ພີ່ນ້ອງເບິ່ງນີ້ ເຕັມເລີຍເນາະ. ຫົວໂຕຄັກໆ ພີ່ນ້ອງເອີຍ. ລຽນສາບລາບເລີຍນີ້ ນີ້. ໜ້ອຍໜຶ່ງ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກ່າວທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລ້ວກະມື້ນີ້ກະບ່າວຍືງຊິເຂົ້າປ່າຄົນດຽວເນາະ, ກະຄືຊິໄປຊອກຫາພືດຜັກແຫຼະ ຫຼືວ່າອາຫານການກິນ ເຮົາຕ້ອງໄດ້ຊອກຈາກປ່າຈາກດົງເນາະພີ່ນ້ອງເນາະ. ແລ້ວກະເຮົາຊິໄປຊອກຫານີ້ແມ່ນເຮົາຊິໄປຫາເຫັດເນາະ, ບໍ່ຮູ້ວ່າຊິມີຫຼືບໍ່ ເພາະວ່າຝົນກະເຊົາຕົກແລ້ວ 4-5 ມື້ແລ້ວພີ່ນ້ອງເນາະ, ຝົນເຊົາຕົກເນາະ. ບໍ່ຮູ້ວ່າເຫັດມັນຊິອອກຫຼືບໍ່ເນາະ, ແຕ່ວ່າກະລອງໄປລຸ້ນນຳກັນ ໄປເບິ່ງນຳກັນເນາະ. ມີຫຍັງທີ່ເຮົາກິນໄດ້ຕາມປ່າ ເຮົາກະເກັບໄປນຳເນາະ. ສ່ວນລູກກັບເມຍນີ້ຍັງຢູ່ບ້ານເນາະ, ເມຍນີ້ແມ່ນຊັກເຄື່ອງມື້ນີ້ເນາະ, ກໍເລີຍຂ້ອຍນີ້ເຂົ້າປ່າ ເພາະວ່າເຄື່ອງຂອງເຮົາກະໃຊ້ຫຼາຍໄປແລ້ວເນາະ, ບໍ່ໄດ້ຊັກ ກໍເລີຍມື້ນີ້ແຫຼະຊິພັກເນາະ. ຢູ່ໄຮ່ກໍແມ່ນມື້ອື່ນມື້ຮືຊິໄດ້ເຂົ້າໃໝ່ອີກຢູ່ໄຮ່ຫັ້ນ. ມື້ນີ້ເຮົາກະພັກຜ່ອນ, ເມຍວ່າຊັກເຄື່ອງ ແຕ່ວ່າຂ້ອຍນີ້ເຂົ້າປ່າໄປຫາພືດຜັກ ລອງໄປຫາເຫັດ ເພາະວ່າມັນມີບາງຄອບຄົວເຂົາວ່າເຫັດອອກແລ້ວ ແຕ່ວ່າບໍ່ຮູ້ວ່າຊິມີຫຼືບໍ່ ເພາະວ່າຝົນເຊົາຕົກ 4-5 ມື້ແລ້ວ. ບ່າວຍືງກະຄິດວ່າໜ້າຈະບໍ່ອອກ ແຕ່ວ່າເຫັນເຂົາເຈົ້າເກັບມັນມີ ມັນອອກເນາະ, ກໍເລີຍບ່າວຍືງກະຊິລອງໄປຫາເບິ່ງເນາະມື້ນີ້ນະ. ພຸ້ນແຫຼະ ຊິຂຶ້ນທາງເທິງນີ້ແຫຼະ ວ່າຊິມີຫຼືບໍ່ ກະໄປລຸ້ນນຳກັນ ໄປເບິ່ງນຳກັນເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມແບບຍາວໆເລີຍ. ແຕ່ເຮົາຊິຍ່າງເຂົ້າປ່າເລີຍບາດນີ້ພີ່ນ້ອງ. ແດດກໍເລີ່ມອອກແລ້ວພີ່ນ້ອງ. ໂອ້ ພີ່ນ້ອງ ນີ້ເຮົາເຂົ້າປ່າຕາມນີ້ແຫຼະ ຫາຊອກເບິ່ງ. ແຖວຕໍໄມ້ນີ້ແຫຼະ ເຮົາຊອກເບິ່ງ. ຢູ່ນີ້ກະເຂົາຖາງໄຮ່ຄືກັນ ຊ່ວງນັ້ນນີ້ເຂົາປະ 2-3 ປີແລ້ວນະພີ່ນ້ອງເນາະ. ມັນເປັນປ່າປະມານນີ້ແຫຼະ. ພຸ້ນພີ່ນ້ອງ ແມ່ນບໍ່? ແມ່ນບໍ່ເຫັດ? ພີ່ນ້ອງເອີຍ ເຈີແລ້ວພີ່ນ້ອງເອີຍ. ນີ້ ເຫັດ ເຫັດຂອນຂາວພີ່ນ້ອງເອີຍ. ນີ້ ບໍ່ແກ່ປານໃດພີ່ນ້ອງ ພໍດີສ່ຳນີ້. ນີ້ ບໍ່ໄດ້ແກ່ ພໍດີແຫຼະສ່ຳນີ້. ໂອ້ ພີ່ນ້ອງເອີຍ ນີ້ ພໍດີລະສ່ຳນີ້ ເຫັດຂອນຂາວ. ເຮົາຕ້ອງໄດ້ບຸປ່າແບບນີ້ແຫຼະພີ່ນ້ອງ. ພຸ້ນພີ່ນ້ອງ ເຈີແລ້ວເຫັດ ພີ່ນ້ອງເຫັນບໍ່? ຕໍໄມ້ຫັ້ນ ເຈີແລ້ວ ເຈີແລ້ວ ເຫັດຂອນຂາວພີ່ນ້ອງເອີຍ. ໂອ້ ໂຕນີ້ກຳລັງງາມພີ່ນ້ອງເອີຍ. ປາທິໂທ ນີ້ ໂອ້ ກຳລັງງາມໆ ກຳລັງໜຸ່ມໆ ພີ່ນ້ອງເນາະ. ນີ້ ໂອ້ ງາມໆ ເລີຍພີ່ນ້ອງ. ໂຕນີ້ນີ້ກຳລັງງາມໆ ເລີຍພີ່ນ້ອງ. ຄິດວ່າມັນບໍ່ອອກ ເພາະວ່າຝົນຕົກນີ້ກະສີ່ຫ້າມື້ນີ້ແຫຼະ ເຊົາຕົກຕັ້ງແຕ່ມື້ນັ້ນ ແຕ່ວ່າກະຍັງມີນະ ຍັງມັນອອກ. ໄດ້ສ່ຳອາຫານທ່ຽງແລ້ວນີ້ ແຕ່ວ່າຍັງບໍ່ຮູ້ ໄປຊອກອີກຈັກໜ້ອຍວ່າຍັງຊິມີຫຼືບໍ່ເນາະ. ແຕ່ວ່ານີ້ກະໄດ້ສ່ຳອາຫານທ່ຽງແລ້ວເນາະ. ປາ ພີ່ນ້ອງເອີຍ ພີ່ນ້ອງເຫັນຢູ່ລຸ່ມຫັ້ນບໍ່? ລຽນສາບລາບເລີຍ. ໂອ້ ເຈີເຫັດແລ້ວພີ່ນ້ອງເອີຍ ຢູ່ລຸ່ມນີ້ ເຫັດຂອນຂາວ. ປາ ພີ່ນ້ອງເອີຍ ຊິທາງລົງເລີຍເນາະ ນີ້. ນີ້ພີ່ນ້ອງເອີຍ ພີ່ນ້ອງເບິ່ງນີ້ ເຕັມເລີຍເນາະ ນີ້ ລຽນສາບລາບເລີຍ. ໂອ້ ພີ່ນ້ອງເອີຍ ນີ້ ງາມໆ ເລີຍ ໃຫຍ່ໆ ເຫັດຂອນຂາວ. ພີ່ນ້ອງເບິ່ງນີ້ ລຽນສາບລາບເລີຍ. ເອົາທັງທ່ອນມາເລີຍ. ນີ້ ໂອ້ ໃຫຍ່ຂະໜາດເລີຍ. ນີ້ ຍັງອ່ອນໆ ໂຕນີ້ນີ້ ບໍ່ໄດ້ແຂງ ບໍ່ໄດ້ຫຍັງນີ້ ໃໝ່ໆ ດອກໃຫຍ່ໆ ພີ່ນ້ອງ. ພີ່ນ້ອງເບິ່ງນີ້ ໃຫຍ່ໆ ງາມໆ ເລີຍ. ໂຕນີ້ແຫຼະ ໂຕກຳລັງແຊບ. ໂຕນີ້ກໍແຊບຄືກັນ ນີ້ໆ ຫົວໂຕຄັກໆ ພີ່ນ້ອງເອີຍ ເກັບໃຫ້ເບິ່ງ ອ່ອນໆ ພີ່ນ້ອງ. ນີ້ ໂຕນີ້ບໍ່ແມ່ນ ນີ້ ໂຕນີ້ບໍ່ແມ່ນ ນີ້ ອ່ອນໆ ເບິດ ບໍ່ມີໂຕແກ່ນະພີ່ນ້ອງເອີຍ. ທ່ອນດຽວນີ້ກະໄດ້ຫຼາຍເຕີບເລີຍນີ້ ພີ່ນ້ອງເບິ່ງ. ປາ ນີ້ໂຕຄັກໆ ໜຸ່ມໆ. ນີ້ ໂຕງາມໆ ງາມເບິດນະພີ່ນ້ອງ ໂຕໃດກໍງາມເບິດ. ໂຕນີ້ບໍ່ແມ່ນ ນີ້ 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 ໃນກະຖົງອັນນີ້ກໍເຄິ່ງໜຶ່ງແຫຼະ ເຮົາໄດ້. ໂອ້ ພໍໄດ້ເອົາມາແກງມາກິນພີ່ນ້ອງເອີຍ. ເຫັດແບບນີ້ນີ້ສຸດຍອດເລີຍພີ່ນ້ອງ. ໄປຫາຕໍ່ອີກບາດນີ້. ນີ້ພີ່ນ້ອງ ເຈີເຫັດແບບນີ້ນີ້ ບໍ່ເຄີຍເອົາມາເກັບກິນນະ ເຫັດອັນນີ້ນະ. ບໍ່ຮູ້ວ່າຊິກິນໄດ້. ເຮົາກໍບໍ່ເຄີຍເກັບເອົາມາກິນ ເຫັດແບບນີ້ນະ ເຮົາກໍບໍ່ກ້າເກັບ. ປ້າ ພີ່ນ້ອງເອີຍ ເສຍດາຍ. ນີ້ ມັນແຫ້ງແລ້ວ. ພຸ້ນ ຢູ່ລຸ່ມອີກ ພີ່ນ້ອງເບິ່ງໃຫ້. ໂອ້ ເສຍດາຍ. ຖ້າເຮົາໄປແຕ່ມື້ກ່ອນໆນີ້ໄດ້ເກັບແຫຼະ ຊຸມນີ້ນີ້. ພຸ້ນ ແຮ່ງຫຼາຍຢູ່ລຸ່ມ ລຸ່ມນີ້ຫຼາຍຂະໜາດ. ມັນແຫ້ງ ມັນແກ່ນີ້. ນີ້ ໂອ້ ເສຍດາຍ. ໂອ້ ໄປບ່ອນໃດບ່ອນໃດກະເຫັນແຕ່ໂຕມັນແຫ້ງມັນແກ່ເລີຍນີ້. ບໍ່ໄດ້ໄປອາທິດກ່ອນນີ້ ເສຍດາຍອາ ພີ່ນ້ອງເອີຍ. ຫຼາຍບ່ອນໄປກະເຫັນແຕ່ແບບນີ້ ໂຕມັນແຫ້ງອັນນີ້. ປາຕິໂທ ພີ່ນ້ອງເອີຍ ລຽນສາບລາບເລີຍນີ້ ນີ້. ເສຍດາຍມັນແຫ້ງໆແລ້ວນີ້. ໂອ້ ຖ້າວ່າສອງສາມມື້ທີ່ແລ້ວນີ້ເຮົາມານີ້ ໂອ້ ອັນນີ້ຢາກໄດ້ເປັນໂລເລີຍນີ້ ເບິດນີ້ນະ. ນີ້ ຄວາມມັນຫຼາຍພີ່ນ້ອງ ເຕັມເລີຍ. ໂອ້ ເສຍດາຍອະ ພີ່ນ້ອງເບິ່ງນີ້ ນີ້ ຫຼາຍຂະໜາດ ເກັບບໍ່ໄດ້ ເພາະວ່າມັນຊິແຫ້ງແລ້ວນີ້ ນີ້ ນີ້. ເຕັມຂອນໄມ້ເລີຍພີ່ນ້ອງເນາະ ນີ້. ໂອ້ ຖ້າວ່າປະມານສາມມື້ທີ່ແລ້ວນີ້ເຮົາໄປນີ້ ເກັບນີ້ ຕໍ່ນີ້ນີ້ໄດ້ເປັນໂລເລີຍພີ່ນ້ອງເນາະ. ພີ່ນ້ອງເບິ່ງຄວາມຫຼາຍ ນີ້ມັນແຫ້ງ ຖ້າວ່າມັນແຫ້ງນີ້ດອກໃຫຍ່ໆໂຕນີ້ນີ້ ເພາະວ່າຫ້າມື້ແຫຼະ ຕັ້ງແຕ່ມື້ນັ້ນຮອດມື້ນີ້ນີ້ແມ່ນຫ້າມື້ ຝົນບໍ່ຕົກເລີຍ ມັນແຫ້ງອັນນີ້. ອັນນີ້ກະເກັບບໍ່ໄດ້ ບ່າວຍືງກະຫາເກັບໂຕຍັງອ່ອນໆເນາະ ໂຕນີ້ນີ້ເກັບບໍ່ໄດ້ແລ້ວ. ໂອ້ ເສຍດາຍສຸດພີ່ນ້ອງເອີຍ ນີ້ເຕັມເລີຍ. ແຕ່ວ່າບ່າວຍືງເກັບນີ້ກະໄດ້ຫຼາຍເຕີບແຫຼະພີ່ນ້ອງເນາະ. ໄປບ່ອນໃດກະພໍ້ໂຕແຫ້ງອີກ ໂຕໃດຍັງອ່ອນຍັງງາມ ບ່າວຍືງກະເອົາເນາະພີ່ນ້ອງເນາະ. ຖ້າວ່າໂຕນີ້ນີ້ສາມມື້ທີ່ແລ້ວນີ້ ໂອ້ ເປັນໂລເລີຍພີ່ນ້ອງເນາະ. ເອົ້າ ເຮົາກະຊິໄປຫາຕໍ່ ອັນນີ້ຫຼັງຈາກຫາແລ້ວກະຈຶ່ງຄ່ອຍກັບບ້ານຈັກໜ້ອຍ. ບ້ານເຮົາກະບໍ່ໄກພຸ້ນພີ່ນ້ອງ ທາງພຸ້ນ. ອໍ ເຈີອີກແລ້ວພີ່ນ້ອງເນາະ ໂຕນີ້ກະດອກງາມໆ. ນີ້ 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 ສ່ຳນີ້ແຫຼະ. ອັນນີ້ເຮົາຊິເກັບຕໍ່ສຸດທ້າຍແລ້ວ ເຮົາຊິຕຽມກັບບ້ານ. ຕອນນີ້ກະເວລາ 11 ໂມງຫຍັງແລ້ວ. ຖ້າວ່າເຮົາໄປຫາກະຍັງມີຢູ່ ແຕ່ວ່າສ່ຳນີ້ກະພໍແລ້ວ. ນີ້ ດອກງາມໆເລີຍ. ໄວ້ມື້ໜ້າມື້ເນີອີກ ຖ້າມີໂອກາດກະໄປຫາ. ຖ້າວ່າຝົນມັນບໍ່ຕົກນີ້ ບາງທີມັນຊິແຫ້ງຫ່ຽວແລ້ວ. ເອົ້າ ຊິຕຽມກັບບ້ານແລ້ວບາດນີ້ ໄດ້ແລ້ວສ່ຳນີ້ເນາະ ເພາະວ່າມັນທ່ຽງ ບໍ່ແມ່ນອື່ນ ເຮົາກໍຕ້ອງຮີບກັບບ້ານ. ຕອນນີ້ກະມາຮອດບ້ານພີ່ນ້ອງ ພໍດີທ່ຽງ ແຕ່ວ່າທ່ຽງມື້ນີ້ນີ້ຈະບໍ່ໄດ້ເຮັດກິນ ແຕ່ຕອນແລງ ເພາະວ່າຕອນທ່ຽງນີ້ມີງານ ເຂົາໄປບອກໃຫ້ບ່າວຍືງໄປຮ່ວມງານຢູ່ຫັ້ນ ກໍເລີຍໂຈະໄວ້ຕອນທ່ຽງ ແຕ່ຕອນແລງຈັກໜ້ອຍເນາະ ຊິມາເຮັດໃຫ້ທຸກຄົນເບິ່ງ ຊິແກງເຫັດເນາະ. ຫຼາຍເຕີບລະພີ່ນ້ອງ ດອກງາມໆ ນຸ້ມໆເລີຍນີ້. ໄດ້ຫຼາຍເຕີບລະ. ເອົາໄວ້ມື້ອື່ນມື້ຮືກະໄດ້ຄືກັນ ໄວ້ບ່ອນເຢັນໆ. ນີ້ ນຸ້ມໆງາມໆ ເອົາໄວ້ຕອນແລງພີ່ນ້ອງເນາະ ມາເຮັດໃຫ້ທຸກຄົນເບິ່ງຕອນແລງ ເຫັດງາມໆ ນຸ້ມໆ ເອົາມາແກງຕອນແລງ. ຕອນນີ້ບ່າວຍືງຊິໄປຮ່ວມງານກ່ອນ. ຕອນນີ້ກະຮອດຕອນແລງແລ້ວພີ່ນ້ອງເນາະ ພໍດີເຮົາຊິມາເຮັດອາຫານແລງເລີຍ. ອັນນີ້ເຮົາຈະຕັດຕີນມັນອອກກ່ອນເນາະ ແລ້ວຈຶ່ງເອົາໄປລ້າງ. ນີ້ເຄິ່ງໜຶ່ງເອົາໄວ້ ຕົວນີ້ ອັນນີ້ນີ້ເຮົາລ້າງ ເອົາເຮັດອາຫານແລງຈັກໜ້ອຍກັບອາຫານເຊົ້າມື້ອື່ນເນາະ. ນີ້ເອົາໄວ້ອີກ. ອັນນີ້ມາ ອັນນີ້ແຫຼະເຄື່ອງທີ່ເມຍຊັກມື້ນີ້. ສ່ວນຫຼາຍນີ້ເປັນເຄື່ອງລູກສາວ ເຄື່ອງເຮົາກະບໍ່ຄ່ອຍຫຼາຍ ເພາະວ່າເຮົາໃຊ້ບໍ່ເປື້ອນ ບໍ່ຄືເດັກນ້ອຍໃຊ້ມັນເປື້ອນ. ຊັກຫຼາຍເສື້ອນ້ອງແພງນ້ອງພອຍ. ຕອນນີ້ກະລຽບຮ້ອຍ ເຮົາລ້າງເຫັດຂອງເຮົານີ້. ອັນນີ້ກະແບ່ງໄວ້ ມັນຫຼາຍໂພດອີກ ແບ່ງໄວ້ຕອນເຊົ້າ. ນີ້ເຮົາຈະຊອຍເຫັດຕົວໃດດອກໃຫຍ່ໆ ເຮົາຈະຊອຍອີກ. ອັນນີ້ເມຍຈະຕຳພິກ ກະທຽມ ໝາກແຄນໃສ່ ອັນນີ້ລຳ ນ້ຳກະຟົດ ບາດນີ້ເຮົາຈະປຸງເລີຍ ໃສ່ພິກ ກະທຽມ ໝາກແຄນ ໃສ່. ໃສ່ຫົວສີໄຄ ໃສ່ເກືອແປ້ງນົວ ໃສ່ເກືອ ໃສ່ຜົງນົວ ໃສ່ປາແດກ ເພີ່ມມາຄວາມເຂັ້ມຂຸ້ນພີ່ນ້ອງ ໃສ່ອີກບ່ວງໜຶ່ງ. ນ້ຳມັນຊິຂຸ້ນໆ ພີ່ນ້ອງ. ສຸດທ້າຍນີ້ເຮົາຈະເອົາລົງເຫັດຂອງເຮົາເລີຍບາດນີ້. ເຮົາຈະຊອຍເປັນຕອນນ້ອຍໆເລີຍເນາະ. ຊອຍຫອມບົວ. ແກງເຫັດພີ່ນ້ອງເນາະ ສຸກລຽບຮ້ອຍແລ້ວພີ່ນ້ອງເນາະ. ແກງເຫັດນີ້ບໍ່ດົນດອກ. ມື້ນີ້ເຮົາໃສ່ຫອມບົວພີ່ນ້ອງເນາະ ໃສ່ຫອມບົວ ແລ້ວກະໃສ່ຜັກອີ່ຕູ່ເນາະ. ອັນນີ້ຂາດບໍ່ໄດ້ ສຳລັບແກງເຫັດ ຕ້ອງໃສ່ຜັກອີ່ຕູ່ ຈຶ່ງຫອມດີພີ່ນ້ອງເນາະ. ສຸກລຽບຮ້ອຍພີ່ນ້ອງ ແກງເຫັດພີ່ນ້ອງ ເຫັດຂອນຂາວ. ໄດ້ແລ້ວ ເຕັມຖ້ວຍພີ່ນ້ອງເນາະ. ລຽບຮ້ອຍພີ່ນ້ອງ ແກງເຫັດ. ແລ້ວກະເຮົາຊິເອົາອັນນີ້ ຊີ້ນໝູທີ່ເຮົາໄປຮ່ວມງານເມື່ອກີ້ນີ້ແຫຼະ ເຫຼືອຈາກເຮົາກິນນີ້ ແບ່ງກັນກະປະມານນີ້ແຫຼະພີ່ນ້ອງ. ເຮົາຊິມາເອາະໃໝ່ອີກເນາະພີ່ນ້ອງເນາະ ໃສ່ເຄື່ອງຫອມເກືອແປ້ງນົວໃໝ່ອີກເນາະ. ບາດນີ້ເຮົາຊິໃສ່ເກືອແປ້ງນົວ ຫຼືວ່າໝາກພິກຕຳ. ບາດນີ້ເຮົາຈະໃສ່ຊີ້ນໝູຂອງເຮົາເລີຍພີ່ນ້ອງເນາະ. ໃນນີ້ກໍຈະມີແລ້ວເກືອແປ້ງນົວ ແຕ່ວ່າເຮົາຕ້ອງໄດ້ຊີມເບິ່ງຈັກໜ້ອຍ ຖ້າວ່າມັນບໍ່ພໍເຮົາກໍຕ້ອງໄດ້ໃສ່ໃໝ່ ຕື່ມໃໝ່ອີກ. ຊີມເບິ່ງພີ່ນ້ອງ ວ່າມັນຊິພໍບໍ່ເກືອແປ້ງນົວ. ຕື່ມອີກ ເກືອແປ້ງນົວ. ສຸດທ້າຍນີ້ໃສ່ຫອມບົວກັບຜັກອີ່ຕູ່. ລຽບຮ້ອຍ ອອກຊີ້ນໝູ. ພໍດີເຕັມຖ້ວຍນ້ອຍເລີຍ. ໃສ່ນ້ຳອີກເນາະ ນ້ຳໜ້ອຍໜຶ່ງ. ລຽບຮ້ອຍເນາະ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ. ອັນນີ້ແມ່ນເອາະຊີ້ນໝູພີ່ນ້ອງເນາະ ເອາະໃໝ່ ແລ້ວກະແກງເຫັດຂອນຂາວ. ສຳລັບອາຫານແລງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າເຮົາ ແລ້ວເຮົາຈະລົງມືກິນເຂົ້າແລງເລີຍ. ເອົາ ມາ ມາທຸກຄົນ ກິນເຂົ້າແລງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ມາ ມາກິນເຂົ້າແລງນຳກັນ. ກິນ ປິດເນາະ ຈ້າ ຢ່າໃຫ້ເຂົາມາດູ. ຈ້າ ຕັດເຕັມ. ເນື້ອໝູ.